ເຄ ກໍກັບມາສະບາຍດີລູກຄ້າໝົດທຸກຄົນອີກເນາະ. ມື້ນີ້ພໍ່ຄ້າກໍມີເຄື່ອງມາຣີວິວ. ໂຕນີ້ເປັນຕັກຕິໂກເນາະ, ກໍຣີວິວໄປຫຼາຍໆຄລິບແລ້ວ, ແຕ່ວ່າກໍຣີວິວເພື່ອຄົນທີ່ຫາກັນມາຫຼິ້ນເນາະ ຫຼືວ່າຄົນທີ່ກຳລັງຊອກຫາຕັກຕິໂກເນາະ. ລຸ້ນນີ້ກໍເປັນຕັກຕິໂກຂອງໄຊງ່ອນເນາະ, ຂອງໄຊງ່ອນ ປີ 2025 ນີ້ເດີ. ໂຕນີ້ພໍ່ຄ້າຈະປະກອບໃສ່ຖັງຄາບອນເນາະ, ຖັງຄາບອນຂະໜາດແມ່ນອັນນ່າ 0.5 ເນາະ, ໂຕນີ້ໂຕໃຫຍ່ສຸດແລ້ວເນາະ. ແລ້ວກໍກ້ອງສ່ອງຈະເປັນລຸ້ນກ້ອງດິສຄັຟເວີຣີເນາະ, ດິສຄັຟເວີຣີ ຖ່າຍພັບໄດ້ເນີ ລຸ້ນນີ້ ພັບໄດ້ ດຶງສັ້ນດຶງຍາວໄດ້ເນາະ ໂຕນີ້ນະ. ເກັບສຽງພໍ່ຄ້າກໍຈະປະກອບໃສ່ລຸ້ນອອກໃໝ່ນີ້ເນາະ, ລຸ້ນນີ້ອັນນ່າ ນ້ຳໜັກມັນຈະເບົາເນາະ, ໂຕນີ້ມັນເບົາກວ່າໂຕສີດຳຫັ້ນເນາະ. ແລ້ວກໍພໍ່ຄ້າຈະຣີວິວເຖິງແວ່ນຮັດຖັງເນາະ, ກໍມີຫຼາຍໆລູກຄ້າຖາມເຂົ້າມາວ່າ ແວ່ນຮັດຖັງທີ່ພໍ່ຄ້າຣີວິວໄປຫັ້ນໃສ່ອັນນ່າ ລຸ້ນຕັກຕິໂກໄດ້ບໍ່ຊີ້ເນາະ. ແລ້ວກໍມື້ນີ້ພໍ່ຄ້າຈະມາຣີວິວ ໃສ່ຣີວິວໃຫ້ເບິ່ງເລີຍວ່າມັນໃສ່ໄດ້ເນາະ. ຄັນວ່າໂຕພໍ່ຄ້າຣີວິວໄປມັນໃສ່ໄດ້ເດີ ຕັກຕິໂກນະ K2 M4 ກໍໃສ່ໄດ້ໝົດເນາະ. ຄັນວ່າລູກຄ້າຜູ້ໃດທີ່ຊອກຫາຕາມຫາ ທີ່ຍັງສົນໃຈອັນນ່າ ຕັກຕິໂກ ກໍສາມາດຕິດຕໍ່ເຂົ້າມາຫາໄດ້ເນາະ, ພໍ່ຄ້າຍັງມີພ້ອມສົ່ງເດີ, ເຄື່ອງຍັງມີພ້ອມສົ່ງເນາະ. ໂອເຄ ອັນນີ້ເນາະ ແວ່ນຮັດຖັງ ໃສ່ໄດ້ງາມໆຈັ່ງຊີ້ເນາະ. ໂຕນີ້ແມ່ນໃຫ້ເຮົາອັນນ່າ ມັດເຊືອກເນາະ, ມັດເຊືອກພາຍເນາະ. ໂຕນີ້ມີໄຟໃນເລນເດີ ກ້ອງສ່ອງນະ. ຄັນວ່າລູກຄ້າຜູ້ໃດເນາະ ທີ່ຊອກຫາຕັກຕິໂກ ກໍພໍ່ຄ້າຍັງມີພ້ອມສົ່ງເນາະ. ຖ້າວ່າລູກຄ້າຜູ້ໃດສົນໃຈກໍສາມາດຕິດຕໍ່ເຂົ້າມາຫາພໍ່ຄ້າໄດ້ເນີ, ໂທຫາພໍ່ຄ້າເລີຍ. ໂຕນີ້ກໍສູບລົມໃສ່ແລ້ວເນາະ, ລົມກໍຍັງຫຼາຍ. ໂອເຄ ງາມໆເດີ ລຸ້ນນີ້ຫາກະອອກໃໝ່. ຄັນວ່າລູກຄ້າຜູ້ໃດສົນໃຈກໍຕິດຕໍ່ເຂົ້າມາຫາພໍ່ຄ້າເລີຍ.